ເຈົ້າໜ້າທີ່ຕຳຫຼວດຂອງໄທປະຕິບັດການເຂົ້າທະລາຍແກ້ງລັກລອບຂົນສົ່ງຢາເສບຕິດຈາກ ສປປ ລາວ ເຂົ້າປະເທດໄທ ພ້ອມກັບຍຶດຢາບ້າເປັນຂອງກາງ 570,000 ເມັດ ຢູ່ແຄມຝັ່ງແມ່ນ້ຳຂອງ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຈົ້າໜ້າທີ່ຕຳຫຼວດຂອງໄທປະຕິບັດການເຂົ້າທະລາຍແກ້ງລັກລອບຂົນສົ່ງຢາຈາກ ສປປ ລາວ ກໍຄືນຳເຂົ້າປະເທດໄທ ພ້ອມກັບຍຶດຢາບ້າທີ່ເປັນຂອງກາງ 570,000 ເມັດ ຢູ່ແຄມຝັ່ງແມ່ນ້ຳຂອງ. ເຊິ່ງວ່າເນື້ອໃນຂອງຂ່າວໄດ້ມາຈາກແຟນເພຈສຳນັກຂ່າວ CIA ຂອງປະເທດໄທ. ເມື່ອຊ່ວງເດິກຂອງວັນທີ 28 ເມສາ 2026 ກອງບັງຄັບການຄວບຄຸມທີ 3 ກອງກຳລັງສຸລະສັກມົນຕີ ໂດຍກອງຮ້ອຍສະເພາະກິດທະຫານພານທີ 2102 ນຳໂດຍຜູ້ບັງຄັບການກອງຮ້ອຍສະເພາະກິດທະຫານພານ 2109 ໄດ້ຮັບແຈ້ງຈາກແຫຼ່ງຂ່າວເຖິງຄວາມເຄື່ອນໄຫວຂອງຂະບວນການລັກລອບລຳລຽງຢາເສບຕິດຈາກຝັ່ງ ສປປ ລາວ ເຂົ້າສູ່ພື້ນທີ່ຕອນໃນຂອງປະເທດໄທ ຈຶ່ງໄດ້ຈັດກຳລັງອອກລາດຕະເວນເຝົ້າກວດກາຢ່າງເຂັ້ມງວດບໍລິເວນແຄມຝັ່ງແມ່ນ້ຳຂອງ ພື້ນທີ່ບ້ານໂນນສະຫວັນ ຕຳບົນຫ້ວຍພິໄສ ອຳເພີປາກຊົມ ຈັງຫວັດເລີຍ. ຈົນຮອດເວລາປະມານ 23 ໂມງ ໄດ້ກວດພົບເຮືອຈັກຫາງຍາວຕ້ອງສົງໄສແລ່ນຈາກຝັ່ງ ສປປ ລາວ ບໍລິເວນບ້ານຄົກເມືອດ ແຂວງວຽງຈັນ ເຂົ້າມາຫາຝັ່ງໄທ. ເຈົ້າໜ້າທີ່ຂອງໄທຈຶ່ງໄດ້ວາງກຳລັງສຸມເຝົ້າຕິດຕາມຢ່າງໃກ້ຊິດຕະຫຼອດແນວແຄມຝັ່ງແມ່ນ້ຳຂອງ ກ່ອນຈະເຂົ້າກວດກາພື້ນທີ່ໃນຊ່ວງເຊົ້າມືດເວລາ 5 ໂມງເຊົ້າ ແລະ ພົບກະເປົາຕ້ອງສົງໄສຈຳນວນສາມໜ່ວຍຖືກຖິ້ມໄວ້ບໍລິເວນແຄມຝັ່ງແມ່ນ້ຳຂອງ ຈຸດທີ່ເປັນກັນເຈື່ອນ. ຈາກການກວດກາຮ່ວມກັບສະຖານີຕຳຫຼວດພູທອນປາກຊົມ ແລະ ກໍໜ່ວຍງານຄວາມໝັ້ນຄົງໃນພື້ນທີ່ ພົບວ່າພາຍໃນກະເປົາບັນຈຸຢາບ້າກໍຄື 37 ມັດ ລວມທັງໝົດແມ່ນປະມານ 570,000 ເມັດ. ເຈົ້າໜ້າທີ່ຈຶ່ງໄດ້ດຳເນີນການຍຶດໄວ້ເປັນຂອງກາງ ພ້ອມທັງບັນທຶກພາບ ແລະ ກໍວິດີໂອເອົາໄວ້ເປັນຫຼັກຖານນຳດ້ວຍ. ເບື້ອງຕົ້ນບໍ່ພົບຜູ້ຕ້ອງຫາໃນຄະດີ ຫຼືວ່າໃນທີ່ເກີດເຫດ. ຄາດວ່າຂະບວນການລັກລອບຂົນສົ່ງຢາເສບຕິດຮູ້ຕົວທັນ ແລະ ກໍມີການຫຼົບໜີໄປກ່ອນທີ່ເຈົ້າໜ້າທີ່ຈະເຂົ້າກວດຄົ້ນ. ໂດຍຂອງກາງທັງໝົດໄດ້ຖືກນຳສົ່ງໃຫ້ພະນັກງານສອບສວນ ສພ ປາກຊົມ ເພື່ອດຳເນີນຕາມກົດໝາຍຕໍ່ໄປເນາະ. ນີ້ກໍຄືເນື້ອໃນຂອງຂ່າວ ຄືການລັກລອບຂົນສົ່ງໃນລັກສະນະແບບນີ້ຄ່ອນຂ້າງທີ່ຈະເຫັນຖີ່ຂຶ້ນຊ່ວງຫຼັງໆນີ້ເນາະ, ກໍຄືລັກສະນະຂອງການລັກລອບຂົນສົ່ງທີ່ພົບຫຼາຍຊ່ວງຫຼັງໆ ກໍຄືການນຳຢາເສບຕິດໄປວາງໄວ້ຕາມຈຸດຕ່າງໆ ແລ້ວກໍແຈ້ງພິກັດໃຫ້ຜູ້ທີ່ວ່າຈະມາຮັບຢາຝັ່ງໄທໄດ້ຮູ້. ສ່ວນໃຫຍ່ມັກຈະເກີດຂຶ້ນໃນເວລາກາງຄືນ ເນື່ອງຈາກວ່າອາໄສຄວາມມືດໃນການຫຼົບຫຼີກສາຍຕາຜູ້ຄົນ ລວມທັງເຈົ້າໜ້າທີ່ ແລະກະຫຼາຍຄັ້ງເຈົ້າໜ້າທີ່ກໍໄປພົບຢາເສບຕິດກ່ອນທີ່ຂະບວນການທາງຝັ່ງໄທຈະມາຮັບຂອງເນາະ. ຫຼັງໆມານີ້ກໍຄືເຈົ້າໜ້າທີ່ໄທໄດ້ສະເພາະຂອງກາງ ສ່ວນໃຫຍ່ບໍ່ຄ່ອຍຈັບຄົນໄດ້ປານໃດເນາະ ເພາະວ່າເຂົາຈະໄປວາງໄວ້ຕາມຈຸດຕ່າງໆ ແລະກະຝັ່ງໄທກໍຈະມາຮັບເນາະ, ສະນັ້ນຈະບໍ່ໄດ້ເຫັນໂຕເຂົາເຈົ້າ ແຕ່ວ່າຈະໄດ້ຂອງກາງມາແທນ. ກະຈົບໄປສຳລັບໜຶ່ງຂ່າວ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຄືຜະລິດຕະພັນຢາເສບຕິດຈາກ ສປປ ລາວ ຂອງເຮົາທະລັກເຂົ້າໄທ ອຸດສ່າວ່າໄດ້ໄປຮອດພຸ້ນລະເນາະ ກໍຄືເມືອງຫຼວງຂອງປະເທດໄທ ແລະ ຍັງຖືກເຈົ້າໜ້າທີ່ຂອງໄທສາມາດຍຶດໄດ້ ກໍຄືເປັນຢາໄອສ໌ 300 ກິໂລກຣາມ ພ້ອມຂະບວນການກໍຄືສາມລາຍ ແລະ ກໍສາລະພາບວ່າເຮັດມາແລ້ວສາມຄັ້ງ. ເນື້ອໃນຂອງຂ່າວໄດ້ມາຈາກສຳນັກຂ່າວ CIA ປະເທດໄທ. ເມື່ອວັນທີ 29 ເມສາ 2026 ເຈົ້າໜ້າທີ່ຂອງໄທໄດ້ຮ່ວມກັນຖະແຫຼງຜົນຂອງການຈັບກຸມເຄືອຂ່າຍຢາເສບຕິດ ກໍຄືເປັນລາຍສຳຄັນໃນພື້ນທີ່ຈັງຫວັດນະຄອນປະຖົມຂອງປະເທດໄທ. ການປະຕິບັດການໃນຄັ້ງນີ້ ເຈົ້າໜ້າທີ່ສາມາດຈັບກຸມຜູ້ຕ້ອງຫາໄດ້ສາມລາຍ ໄດ້ແກ່ ທ້າວ ພີລະພັດ ອາຍຸ 41 ປີ ແລະ ທ້າວ ປະຊາ ອາຍຸ 57 ປີ ແລະ ນາງສາວ ແອນນາ ອາຍຸ 44 ປີ ພ້ອມຂອງກາງກໍຄືຢາໄອສ໌ ນ້ຳໜັກລວມກໍຄື 300 ກິໂລກຣາມ ແລະ ພາຫະນະທີ່ໃຊ້ໃນການລັກລອບຂົນຢາເສບຕິດໃນຄັ້ງນີ້ກໍຄືເປັນລົດຕູ້ໂຕໂຍຕ້າສີເທົາ ແລະ ກໍໂທລະສັບມືຖືຈຳນວນສີ່ເຄື່ອງ. ໂດຍສາມາດຈັບກຸມໄດ້ພາຍໃນໝູ່ບ້ານສຸພະມົງຄົນ ໝູ່ 6 ຕຳບົນຂອງໃຫຍ່ ອຳເພີສາມພານ ຈັງຫວັດນະຄອນປະຖົມ. ສືບເນື່ອງມາຈາກຕຳຫຼວດສາຍກວດ 191 ຮ່ວມກັບຊຸດສືບສວນ ແລະ ກະໜ່ວຍຂ່າວຂອງທະຫານ ໄດ້ຂະຫຍາຍຜົນຈາກເຄືອຂ່າຍຄ້າຢາເສບຕິດລາຍໃຫຍ່ ຈົນພົບວ່າເຫັນຄວາມເຄື່ອນໄຫວຂອງຂະບວນການລັກລອບລຳລຽງຢາເສບຕິດຈາກເພື່ອນບ້ານ ກໍຄື ສປປ ລາວ ເຂົ້າມາສູ່ພື້ນທີ່ຕອນໃນຂອງປະເທດໄທ ໂດຍໃຊ້ລົດຕູ້ເປັນພາຫະນະໃນການຂົນສົ່ງ. ຈາກການສືບສວນພົບວ່າຢາເສບຕິດດັ່ງກ່າວຖືກລຳລຽງຈາກ ສປປ ລາວ ຜ່ານພື້ນທີ່ຊາຍແດນຈັງຫວັດໜອງຄາຍ ກ່ອນນຳເຂົ້າສູ່ພື້ນທີ່ກຸງເທບມະຫານະຄອນຂອງປະເທດໄທ ໂດຍໃຊ້ຈັງຫວັດນະຄອນປະຖົມເປັນຈຸດພັກຢາ ເພື່ອລໍຖ້າການກະຈາຍໄປຍັງເຄືອຂ່າຍລູກຄ້າ. ເຈົ້າໜ້າທີ່ໄດ້ຕິດຕາມລົດຕ້ອງສົງໄສ ຈົນກະທົ່ງພົບລົດຕູ້ຄັນດັ່ງກ່າວ ກຳລັງຂັບເຂົ້າສູ່ໝູ່ບ້ານເປົ້າໝາຍ ຈຶ່ງສະແດງຕົວເຂົ້າທຳການສະກັດຈັບ ແລະ ກວດຄົ້ນ ໂດຍໃຊ້ເວລາປະມານ 20 ນາທີ ກ່ອນຈະພົບຢາໄອສ໌ຈຳນວນມະຫາສານຊຸກຊ້ອນຢູ່ໃນຊ່ອງລັບໃຕ້ຫຼັງຄາລົດຕູ້ ເຊິ່ງຖືກດັດແປງ ເຈາະເປັນຊ່ອງເກັບຢາ ແລະກະປິດທັບດ້ວຍແຜ່ນເພລດ ແລະກະຫັນນັອດເກັບໄວ້ຢ່າງດີ ເພື່ອອຳພາງສາຍຕາຂອງຜູ້ຄົນ ແລະກະເຈົ້າໜ້າທີ່ຕຳຫຼວດ. ເຈົ້າໜ້າທີ່ທີ່ກ່ຽວຂ້ອງເປີດເຜີຍວ່າ ຂະບວນການດັ່ງກ່າວມີຄວາມເຊື່ອມໂຍງກັບເຄືອຂ່າຍຕາມແນວຊາຍແດນ ໂດຍໃຊ້ເສັ້ນທາງຫຼົບໜີເຈົ້າໜ້າທີ່ຜ່ານພື້ນທີ່ອຳເພີແມ່ສອດ ຈັງຫວັດຕາກ ກ່ອນລຳລຽງເຂົ້າສູ່ພື້ນທີ່ກຸງເທບມະຫານະຄອນ ແລະ ປະລິມົນທົນ. ຈາກການສອບສວນຜູ້ຕ້ອງຫາທັງໝົດໃຫ້ການຮັບສາລະພາບວ່າ ໄດ້ລັກລອບຂົນຢາເສບຕິດມາແລ້ວສາມຄັ້ງ ໂດຍໄດ້ຮັບຄ່າຈ້າງຄັ້ງລະປະມານ 50,000 ບາດ. ເບື້ອງຕົ້ນເຈົ້າໜ້າທີ່ໄດ້ນຳຕົວຜູ້ຕ້ອງຫາພ້ອມກັບຂອງກາງສົ່ງພະນັກງານສອບສວນກອງບັນຊາການຕຳຫຼວດປາບປາມຢາເສບຕິດ ເພື່ອດຳເນີນຄະດີຕາມກົດໝາຍ ແລະ ກະເລັ່ງຂະຫຍາຍຜົນໄປຍັງເຄືອຂ່າຍທີ່ກ່ຽວຂ້ອງໃນປະເທດເພື່ອນບ້ານ ກະຄືໝາຍເຖິງ ສປປ ລາວ ຂອງເຮົານັ້ນເອງເນາະ. ອັນນີ້ກະຄືເນື້ອໃນຂອງຂ່າວ. ຄືຕອນນີ້ໃນສາຍຕາເພື່ອນບ້ານຢ່າງໄທ ເຂົາເບິ່ງວ່າລາວເຮົາປຽບເໝືອນໂຮງງານຢາເສບຕິດໄປແລ້ວເນາະ ເພາະວ່າມັນມີຫຼາຍ ແລະ ກະຈັບໄດ້ແຕ່ລະເທື່ອ ຕົ້ນທາງມັນກະຄືມາຈາກນີ້ລະ ບ້ານເຮົາກະຄື ສປປ ລາວ ຂອງເຮົານັ້ນເອງເນາະ. ບາດນີ້ເຮົາມາຕໍ່ອີກໜຶ່ງຂ່າວ ກະຄືຕຳຫຼວດຂອງໄທບຸກທະລາຍຂະບວນການສິນຄ້າເຖື່ອນ ກະຄືເປັນກະທຽມຫົວໃຫຍ່ ຄາດວ່າເປັນກະທຽມທີ່ນຳເຂົ້າມາຈາກຝັ່ງຫວຽດນາມ ແລະ ກະສົ່ງຕໍ່ໄປຍັງປະເທດໄທ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈສຳນັກຂ່າວ CIA ຄືກັນເນາະ. ເມື່ອເວລາ 22 ໂມງຂອງວັນທີ 28 ເມສາ 2026 ຫົວໜ້າສະຖານີເຮືອມຸກດາຫານ ນຳກຳລັງຊຸດລາດຕະເວນທາງເຮືອອອກກວດກາຢ່າງເຂັ້ມງວດ ບໍລິເວນແຄມຝັ່ງແມ່ນ້ຳຂອງ ບ້ານບາງຊາຍໃຫຍ່ ຕຳບົນບາງຊາຍໃຫຍ່ ອຳເພີເມືອງ ຈັງຫວັດມຸກດາຫານ ຫຼັງຈາກໄດ້ຮັບແຈ້ງເບາະແສວ່າຈະມີການລັກລອບຂົນສົ່ງສິນຄ້າຜິດກົດໝາຍຈາກປະເທດເພື່ອນບ້ານ ກະຄື ສປປ ລາວ. ຈົນຮອດເວລາປະມານທ່ຽງຄືນ 30 ນາທີຂອງວັນທີ 29 ເມສາ 2026 ເຈົ້າໜ້າທີ່ໄດ້ກວດພົບເຮືອຈັກຫາງຍາວຕ້ອງສົງໄສແລ່ນມາຈາກຝັ່ງແຂວງສະຫວັນນະເຂດຂອງ ສປປ ລາວ ມຸ່ງໜ້າເຂົ້າສູ່ປະເທດໄທ ບໍລິເວນຖະໜົນຂົນຍາງແຄມຂອງ ກະຄືລຸ່ມສະພານມິດຕະພາບລາວໄທແຫ່ງທີ 2 ໂດຍພົບກຸ່ມບຸກຄົນປະມານແປດຄົນຫາ 10 ຄົນ ຢືນລໍຖ້າຮັບຂອງຢູ່ແຄມຝັ່ງຂອງ. ເມື່ອເຮືອເຂົ້າຈອດທຽບຝັ່ງ, ກຸ່ມບຸກຄົນດັ່ງກ່າວໄດ້ຊ່ວຍກັນລຳລຽງຫົວຜັກທຽມໃນກະສອບຕາຂ່າຍຂຶ້ນຈາກເຮືອ. ເຈົ້າໜ້າທີ່ຈຶ່ງໄດ້ເລັ່ງປິດລ້ອມ ແລະ ກະສະແດງຕົວເຂົ້າກວດກາ, ແຕ່ວ່າກຸ່ມກະທຳຜິດຮູ້ຕົວທັນ, ຖິ້ມຂອງກາງ ແລະ ກະເຮືອໄວ້, ອາໄສຄວາມມືດຫຼົບໜີໄປໄດ້. ຈາກການກວດກາໃນພື້ນທີ່ເກີດເຫດ ກະຄືພົບວ່າເປັນກະທຽມບັນຈຸຢູ່ໃນກະສອບຕາຂ່າຍເປັນຈຳນວນຫຼວງຫຼາຍ, ເຊິ່ງວ່າເຈົ້າໜ້າທີ່ຈຶ່ງໄດ້ເຝົ້າກວດກາພື້ນທີ່ຈົນຮອດເວລາ 2 ໂມງ 30 ນາທີ, ແຕ່ວ່າບໍ່ມີຜູ້ໃດມາສະແດງຕົວເປັນເຈົ້າຂອງ, ຈຶ່ງໄດ້ທຳການຍຶດຂອງກາງທັງໝົດໄປໄວ້ທີ່ສະຖານີເຮືອມຸກດາຫານ. ຜົນການກວດກາໂດຍລະອຽດພົບກະທຽມຈຳນວນ 73 ກະສອບ, ນ້ຳໜັກລວມກະຄື 1,387 ກິໂລກຣາມ ຫຼື ສະເລ່ຍກະສອບປະມານ 19 ກິໂລກຣາມ, ເຊິ່ງເຂົ້າຂ່າຍເປັນສິນຄ້າລັກລອບນຳເຂົ້າຜິດກົດໝາຍ. ເບື້ອງຕົ້ນເຈົ້າໜ້າທີ່ໄດ້ປະສານງານຫາໜ່ວຍງານທີ່ກ່ຽວຂ້ອງ ເພື່ອດຳເນີນການຕາມຂັ້ນຕອນ ແລະ ກະນຳສົ່ງດ່ານພາສີມຸກດາຫານ ເພື່ອດຳເນີນຄະດີຕາມກົດໝາຍຕໍ່ໄປ. ອັນນີ້ກະຄືເນື້ອໃນຂອງຂ່າວເນາະ. ບໍ່ຈັກຢາເສບຕິດ, ບໍ່ຈັກສິນຄ້າເຖື່ອນ ຈາກບ້ານເຮົາທະລັກເຂົ້າປະເທດໄທ ກະມີລອດແດ່ບໍ່ລອດແດ່, ມັນກະຂຶ້ນກັບດວງຂອງຜູ້ປະກອບການເນາະ, ເຊິ່ງວ່າທີ່ຈິງໄປເສຍພາສີດີໆກະໄດ້, ແຕ່ວ່າຢາກລັກລອບເອົາເຂົ້າເນາະ. ຄືຕຳຫຼວດໄທເຂົາກະເກັ່ງ, ເສຍດາຍຈັບຄົນບໍ່ຄ່ອຍໄດ້, ຊ່ວງຫຼັງໆມານີ້ເຂົາເຈົ້າໜີທັນຕະຫຼອດ, ເພາະວ່າເຂົາຄົ້ນໃນເວລາກາງຄືນ, ມັນນຳຈັບຍາກ, ອີກຢ່າງໜຶ່ງມັນກະເປັນນ້ຳຂອງແດ່ເນາະ, ເປັນນ້ຳໃຫຍ່. ສ່ວນໃຫຍ່ມັກຄົ້ນໃນເວລາກາງຄືນ ແລະ ກະຄົນພວກນີ້ເຂົາມັກຈະສຶກສາເສັ້ນທາງມາເປັນຢ່າງດີ, ເພາະວ່າແຕ່ລະຄັ້ງຈັບບໍ່ຄ່ອຍໄດ້ເນາະ, ກະຄືໄດ້ແຕ່ສິນຄ້າເທົ່ານັ້ນ. ຜັກທຽມທີ່ວ່າເຂົາລັກລອບຂົນສົ່ງເຂົ້າມານີ້ ກະຄືຄາດວ່າຈະນຳເຂົ້າຈາກປະເທດຫວຽດນາມ, ເພາະວ່າຜັກທຽມໃນບ້ານເຮົາຫົວບໍ່ໃຫຍ່ປານນີ້, ສ່ວນໃຫຍ່ຈະເປັນຜັກທຽມນ້ອຍໆ, ຕົວຢ່າງຄືປູກຢູ່ຊຽງຂວາງເນາະ, ແຕ່ວ່າມັນຫອມດີ. ແຕ່ວ່າລັກສະນະຂອງກະທຽມທີ່ວ່າຂົນເຂົ້າປະເທດໄທ ສ່ວນໃຫຍ່ຈະນຳເຂົ້າຈາກປະເທດຫວຽດນາມ, ເຊິ່ງວ່າມັນຫົວໃຫຍ່ງາມເນາະ, ເຊິ່ງວ່າລາຄາມັນກະຖືກ, ສິນຄ້າຈາກຫວຽດນາມນຳເຂົ້າໄປຂາຍຢູ່ໄທໜ້າຈະໄດ້ກຳໄລດີ. ອັນນີ້ກະຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ເຮົານຳສະເໜີໄປເນາະ, ກະຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.